ສະບາຍດີທຸກຄົນເນາະ ຄລິບນີ້ເນາະ ເຮົາຊິມາແນະນຳເນາະ ວິທີການໂຄລນແອັບເນາະທຸກຄົນເນາະ. ໂຄລນແອັບກໍຄື ສຳລັບໃຜທີ່ແບບວ່າມີບັນຊີໃນແອັບຕົວໃດຕົວໜຶ່ງນີ້ມີສອງບັນຊີນະທຸກຄົນເນາະ ແຕ່ເຮົາຕ້ອງການໂຄລນອອກໄປ ເຮົາຕ້ອງການໃຊ້ສອງບັນຊີ. ສົມມຸດວ່າຂ້ອຍມີບັນຊີເຟສບຸກນີ້ເນາະ ຂ້ອຍສາມາດໂຄລນອອກໄປໃຫ້ເປັນສອງເຟສບຸກ ໂດຍທີ່ບໍ່ຕ້ອງລັອກອິນອອກ ລັອກອິນເຂົ້າ. ສົມມຸດວ່າຂ້ອຍມີບັນຊີຢູທູບນີ້ເນາະ ນີ້ເນາະ ຢູທູບນີ້ເນາະ ມີສອງບັນຊີເນາະ ຂ້ອຍຈະລັອກອິນອອກ ລັອກອິນເຂົ້າ ອີ່ຫຍັງປະມານນີ້ນະ. ຂ້ອຍມີສອງຊ່ອງນະທຸກຄົນເນາະ ຂ້ອຍຈະປ່ຽນອອກ ປ່ຽນເຂົ້າແບບນີ້ເນາະ ມັນກໍຊິຍາກເນາະ ສະຫຼັບໄປສະຫຼັບມາແບບນີ້ນະທຸກຄົນເນາະ. ສົມມຸດວ່າຂ້ອຍມີແບບນີ້ເນາະ ຂ້ອຍປ່ຽນໄປປ່ຽນມາ ສະຫຼັບອອກ ສະຫຼັບເຂົ້າ ຕອນນີ້ຂ້ອຍບໍ່ຢາກປ່ຽນໄປປ່ຽນມາ ຂ້ອຍບໍ່ຢາກສະຫຼັບອອກ ສະຫຼັບເຂົ້າ ຂ້ອຍສາມາດເຮັດໄດ້ເນາະທຸກຄົນເນາະ. ກະມາເບິ່ງກັນເລີຍທຸກຄົນເນາະ. ກ່ອນອື່ນໝົດ ກ່ອນທຸກຄົນທີ່ຄິດວ່າຊິສາມາດໂຄລນໄດ້ ຕ້ອງລອງກົດເບິ່ງແອັບໃດແອັບໜຶ່ງທີ່ວ່າເຮົາຕ້ອງການໂຄລນໄດ້ ມັນຈະຂຶ້ນສັນຍະລັກແບບໃຫ້ໂຄລນນະທຸກຄົນເນາະ. ຖ້າເຮົາກົດເນັ້ນລົງແລ້ວ ມັນບໍ່ມີສັນຍະລັກວ່າໂຄລນໂທລະສັບນະ ມັນໂຄລນບໍ່ໄດ້ເນາະ ເອີຍ ໂຄລນແອັບນະ ໂຄລນບໍ່ໄດ້. ສົມມຸດໂຕນີ້ກໍໂຄລນບໍ່ໄດ້ເນາະ ເຮົາກົດແບບນີ້ມັນບໍ່ເຫັນວ່າຄຳວ່າໂຄລນນະທຸກຄົນເນາະ ນີ້ບໍ່ໄດ້ເນາະ. ໂຕນີ້ໂຄລນໄດ້ບໍ່? ໂຄລນບໍ່ໄດ້. ຢູທູບນີ້ໂຄລນບໍ່ໄດ້ເນາະ. ຖ້າເປັນແບບນີ້ເນາະ ຂຶ້ນແບບນີ້ກໍບໍ່ໄດ້ທຸກຄົນເນາະ. ສາມอาการเตือนที่เป็นตัวบ่งบอกว่าคุณมีนิ่วในไตครับ ຖາມວ່າ ໃຄທີ່ມີອາການເຫຼົ່ານີ້ແນະນຳວ່າໃຫ້ຣີບພົບແພດ ແປັບໜຶ່ງເດີທຸກຄົນ. ຕົວຢ່າງຂ້ອຍກົດເຟສບຸກເນາະ ມັນຊິຂຶ້ນຄຳວ່າໂຄລນແອັບນີ້ເນາະ ນີ້ເນາະ. ຖ້າໂຄລນແອັບໄດ້ ມັນກະສະແດງວ່າສາມາດໂຄລນໄດ້ເນາະທຸກຄົນເນາະ. ມາເບິ່ງກັນ ຂ້ອຍຊິລອງໂຄລນວອດແອັບເນາະ ກົດຈ້ຳລົງໄປເນາະ ໂຄລນວອດແອັບນີ້ເນາະ ໂຄລນແອັບນີ້ເນາະ. ໂອເຄ ເພີ່ມໄປໜ້າຈໍຫຼັກແລ້ວ ເຮົາມາເບິ່ງກັນເນາະ ເດນີ້ເນາະ ມັນກໍຊິເປັນປະມານນີ້ທຸກຄົນເນາະ. ມັນກໍຈະເຫັນຕົວນີ້ເນາະ ນີ້ເນາະ ໄອ ໄອບໍ່ນີ້ ໄອວອດແອັບນີ້ເນາະ ສະແດງວ່າເຮົາໂຄລນອອກມາໄດ້ແລ້ວເນາະ. ເຮົາມາເບິ່ງກັນເລີຍເນາະ ອັນນີ້ວອດແອັບເກົ່າຂ້ອຍແມ່ນບໍ່ທຸກຄົນເນາະ. ມັນກໍຈະເປັນປະມານນີ້ເນາະ. ບາດນີ້ວອດແອັບຕົວທີ່ຂ້ອຍໂຄລນອອກມາ ມັນຈະເປັນໜ້າຕາປະມານນີ້. ຖ້າຂ້ອຍກົດເຂົ້າໄປເບິ່ງ ແປັບໜຶ່ງທຸກຄົນ. ນີ້ເນາະ ມັນກໍຈະຂຶ້ນແບບນີ້ເນາະ ນີ້ເນາະ ມັນກໍຈະວ່າຄ້າຍໆວ່າເຮົາໄດ້ແອັບໃໝ່ມາແລ້ວຫັ້ນນະທຸກຄົນເນາະ. ນີ້ເນາະ ຕົວນີ້ມັນເຂົ້າລະບົບໄດ້ປົກກະຕິແມ່ນບໍ່? ນີ້ເນາະ ເຂົ້າລະບົບໄດ້ປົກກະຕິຕົວນີ້ຫັ້ນ ນີ້ເນາະ ເຂົ້າອອກໄດ້ປົກກະຕິ ນີ້ເນາະ. ບາດນີ້ລະ ຕົວນີ້ເຮົາກໍຊິເຂົ້າໃໝ່ເນາະ ເຂົ້າສູ່ລະບົບ ເຮົາສາມາດໃຊ້ເປັນສອງບັນຊີໄດ້ບາດນີ້ເນາະ ຕໍ່ໄປເນາະ. ຂ້ອຍຊິໃສ່ເບີໂທຂ້ອຍເດີ. ດຽວໄປໃສ່ລະຫັດຜ່ານກ່ອນແປັບໜຶ່ງ. ກະທຸກຄົນ ຕອນນີ້ເຮົາກໍໃສ່ລະຫັດຜ່ານແລ້ວຮຽບຮ້ອຍເນາະ. ແປັບໜຶ່ງເດີ. ເມື່ອກີ້ນີ້ໃສ່ລະຫັດຜ່ານຜິດໄປຈັກ ເມື່ອກີ້ນີ້ ໜ້າຊິໃສ່ລະຫັດຜ່ານຜິດໄປຈັກ. ລັອກອິນໂດຍ SMS ກໍພໍກໍໄດ້ນະທຸກຄົນ. ລືມລະຫັດຜ່ານກໍບໍ່ເປັນຫຍັງຕອນນີ້. ລັອກອິນໂດຍ SMS ດຽວເພິ່ນສົ່ງ SMS ມາຈັ່ງລັອກອິນເຂົ້າ. ຮັບ SMS. ຕຶງໆ ລະຫັດມາ ໃສ່ລະ 448418 448418 ເຂົ້າສູ່ລະບົບເນາະ. ຈຳເປັນຕ້ອງທຳການຢືນຢັນເພື່ອປົດລັອກອຸປະກອນໃໝ່. ເພື່ອເຂົ້າບັນຊີ ເລືອກໜຶ່ງຕໍ່ໄປນີ້ ເພື່ອຢືນຢັນອຸປະກອນນີ້ ສະແກນລະຫັດ ຂໍໃຫ້ເພື່ອນຢືນຢັນສະແກນ. ເອົາ ເອົາເລື່ອງລະ ມັນຊິຂຶ້ນປະມານນີ້ເນາະທຸກຄົນເນາະ. ອັນນີ້ມັນກະໃຊ້ໄດ້ແລ້ວເນາະທຸກຄົນເນາະ. ດຽວຂ້ອຍຊິໄປລອງເອົາຂອງຂ້ອຍມາສະແກນເບິ່ງ. ຂອງຂ້ອຍ ຂ້ອຍບໍ່ຄ່ອຍໄດ້ໃຊ້ນະ ມັນກະເລີຍ ມັນຈັ່ງໃດລະ ບໍ່ຄ່ອຍໄດ້ໃຊ້ WhatsApp ຫັ້ນນະທຸກຄົນ ມັນກະເລີຍບໍ່ໃຫ້ສະແກນ. ຂ້ອຍໃຊ້ນານແລ້ວເດ້ ຫຼາຍປີແລ້ວເດ້. ມື້ນະສະແກນໜຶ່ງ ມັນກະບລັອກໄປຊ້ຳ ສະແກນຄົນໜຶ່ງບລັອກໄປຊ້ຳເນາະ. ເບິ່ງລອງສະແກນໂຕນີ້ມັນຊິໄດ້. ໃຊ້ສະແກນເພື່ອສະແກນໂຄດ ໃຊ້ສະແກນ WeChat ເພື່ອສະແກນໂຄດ. ອີ່ຫຍັງລະ ຄືເປັນຈັ່ງຊີ້ນະ? ທຳໄມບອກ ຂໍໃຫ້ເພື່ອນຢືນຢັນ. ອ້າວ ຄຳວ່າຢືນ ຂໍໃຫ້ເພື່ອນຢືນຢັນ. ໂອເຄທຸກຄົນເນາະ ດຽວເຮົາຊິມາຫາວິທີເຂົ້າລະບົບ WhatsApp ຂອງເຮົາເນາະ. ເຮົາຊິໄປເລີຍໄປປະເດັນມັນລະບາດນີ້ ກະຄືເຮົາສາມາດມີສອງ account ໄດ້ເນາະທຸກຄົນເນາະ ໂດຍທີ່ວ່າໂຄນອອກໄປເນາະ ໂຄນອອກ. ແຕ່ຖ້າໂຄນແລ້ວບໍ່ສາມາດ ໂຄນໄດ້ແຕ່ເທື່ອດຽວເນາະ ຖ້າບໍ່ສາມາດໂຄນອອກໄປຫຼາຍເທື່ອໄດ້ເນາະທຸກຄົນເນາະ. ແອັບໂຕໜຶ່ງສາມາດໂຄນໄດ້ເທື່ອດຽວເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ ຄລິບນີ້ກໍມີພຽງເທົ່ານີ້. ວິທີການໂຄນແອັບກໍຄືກົດຈຶ້ງໄປເນາະ ຈຶ້ງໄປ. ອັນນີ້ຂ້ອຍໂຄນແລ້ວ WhatsApp ນີ້ ຈຶ້ງລົງໄປໃນໂຕມັນນີ້ນະ. ຄືສົມມຸດ Facebook ຂ້ອຍຍັງບໍ່ໄດ້ໂຄນ ຂ້ອຍກົດຄຳວ່າ copy code ນີ້ ໂຄນນີ້ເນາະ ຄຳວ່າໂຄນນີ້ເນາະ ໂຄນແອັບນີ້ກໍອອກມາເປັນສອງບັນຊີໄດ້ເນາະທຸກຄົນເນາະ. ເຮົາສາມາດ ເຮົາບໍ່ຈຳເປັນຕ້ອງປ່ຽນໄປປ່ຽນມາ ປ່ຽນໄປປ່ຽນມາ. ເຮົາມີຄ້າຍໆວ່າມີສອງບັນຊີໃນແອັບດຽວ ແລ້ວກໍຄ້າຍໆວ່າມີສອງແອັບ ມີສອງ account ໃນໂທລະສັບເຄື່ອງດຽວ ແລ້ວກໍມີແອັບດຽວຫັ້ນແຫຼະ ມີແອັບດຽວ ແຕ່ຄ້າຍໆຄືສອງຫັ້ນນະ ແຕ່ວ່າມັນເປັນຄ້າຍໆ copy ຫັ້ນນະ copy ໂຄນອອກມານະ. ໂອເຄທຸກຄົນເນາະ ຄລິບນີ້ກໍມີພຽງເທົ່ານີ້ເນາະ ທີ່ວ່າຈະມາແນະນຳເນາະ. ຈັ່ງໃດກໍຕາມເນາະ ຝາກກົດໄລ ກົດ Subscribe ກົດຕິດຕາມແດ່ເດີ. ສະບາຍດີ.